ນ້ຳແຫ້ງພໍສົມຄວນ ມີຢູ່ທຸກແຈທຸກມຸມເລີຍກັບດັກປາ. ດຽວລອງຈະຂ້າມຂົວນີ້ໄປທາງນັ້ນຕື່ມ. ຊ່ວງທີ່ວ່າປາລ່ອງຫຼາຍທີ່ສຸດຫັ້ນແມ່ນຕອນຄ່ຳ ຕອນຄືນບໍ? ຕອນຄືນ ກາງຄືນເນາະ. ສະບາຍດີທ່ານຜູ້ຊົມ. ຕອນນີ້ອຸ່ນໃຈຢູ່ທີ່ດອນຄອນເນາະ ແຕ່ວ່າຈຸດນີ້ກໍຄືເປັນຄອນປາສ້ອຍພີ່ນ້ອງ ຄອນປາສ້ອຍ. ສຳລັບປີ້ເຂົ້າຊົມ ມາຊົມຢູ່ໃນນີ້ ຜູ້ໜຶ່ງ 20,000 ກີບເນາະພີ່ນ້ອງ. ໂອ້ ໄຕ່ຂົວ ຂົວລອຍຟ້າ ຂ້າມນ້ຳຈຸດນີ້ກໍຖືວ່າງາມ. ນ້ຳຊ່ວງນີ້ກໍຈະບໍ່ແຫ້ງປານໃດ ນ້ຳບໍ່ຫຼາຍປານໃດເທື່ອເນາະ. ແຕ່ວ່າຊ່ວງນີ້ໄດ້ຍິນຊາວບ້ານເພິ່ນວ່າມີປາຂຶ້ນຫຼາຍໆ ພີ່ນ້ອງ ລອງເຂົ້າໄປເບິ່ງວ່າຈະມີປາຫຼາຍບໍ່. ໂອ້ ນ້ຳໄຫຼແຮງ ຈຸດນີ້ນ້ຳໄຫຼແຮງ. ຄອນປາສ້ອຍ. ຄັກຢູ່ ຄັກຢູ່ພີ່ນ້ອງ. ຈຸດນີ້ໜ້າຈະຫາກະເປີດໃໝ່ໆ ເພາະວ່າຂົວກໍຍັງໃໝ່ໆຢູ່. ອຸ່ນໃຈມາດອນຄອນນີ້ກໍຫຼາຍເທື່ອ ແຕ່ວ່າຍັງບໍ່ທັນໄດ້ເຂົ້າມາຈຸດນີ້. ດຽວຈະພາເຂົ້າໄປທາງໃນນີ້ວ່າມີຫຍັງຢູ່ທາງໃນພີ່ນ້ອງ. ບັນຍາກາດກໍຖືວ່າດີເລີຍ ເຂົ້າມາໃນພີ້ ເພິ່ນກໍມີການລ້ຽງສັດຢູ່ເຂດນີ້ ມີໂຕແບ້ພີ່ນ້ອງ ແລ້ວກໍປູກຕົ້ນໄມ້ຕ່າງໆ. ເປັນສະຖານທີ່ງາມ ສະອາດສະອາພີ່ນ້ອງ. ທຸກສິ່ງທຸກຢ່າງກໍເລີ່ມປົ່ງເນາະ ເພາະວ່າຕອນນີ້ກໍເຂົ້າໜ້າຝົນລະ ຕົ້ນລະດູຝົນແລ້ວ. ຍ່າງມາໜ້ອຍດຽວກໍມາຮອດຈຸດຂົວ ຂ້າມຂົວທີສອງ ກໍມີຄວາຍພີ່ນ້ອງ ມີຄວາຍເລາະກິນຫຍ້າຢູ່ແຖວນີ້. ກໍຖືວ່າສັດທີ່ວ່າລ້ຽງຢູ່ໃນນີ້ບໍ່ສາມາດອອກໄປໃສໄດ້ ເປັນເກາະເປັນດອນ ເຂດສີພັນດອນພີ່ນ້ອງ ສີພັນດອນ ມີຫຼາຍເກາະຫຼາຍດອນ ເປັນພັນໆດອນນະ. ຍ່າງເຂົ້າມາໃນນີ້ກໍໄດ້ຍິນສຽງນ້ຳຕົກ ລອງໄປເບິ່ງວ່າມີຫຍັງຢູ່ໃນນີ້ພີ່ນ້ອງ. ກໍຖືວ່າທຸກສິ່ງທຸກຢ່າງກໍເປັນສິ່ງໃໝ່ສຳລັບອຸ່ນໃຈເຊັ່ນກັນພີ່ນ້ອງ ເພາະວ່າບໍ່ເຄີຍເຂົ້າມາຈຸດນີ້ເທື່ອ. ລອງໄປເບິ່ງວ່າມີຫຍັງ. ມີຄວາຍຫຼາຍເລີຍລະຢູ່ໃນນີ້ ຄວາຍດຳ ຄວາຍດອນ. ໂອ້ຍ ໂຕໃດນີ້ຕຸ້ຍຜີດີງາມພີ່ນ້ອງ. ໂອ້ ຄອນປາສ້ອຍ ກໍຄືວ່າຈຸດເພິ່ນເອົາປາພີ່ນ້ອງ ເຫັນບໍ່? ບ່ອນເຂົາເຈົ້າເອົາປາ ບໍ່ແນ່ໃຈວ່າເພິ່ນເອີ້ນມາຫຍັງເນາະ ເອົາໄມ້ເຮັດເປັນຕະແກງຂຶ້ນມາເນາະ ປາກໍຈະລ່ອງນ້ຳໄປຄ້າງຢູ່ໄມ້ຫັ້ນ. ໂອ້ ດຽວມັນມີທາງເຂົ້າໄປພີ່ນ້ອງ ທາງເຂົ້າໄປໄຕ່ຂົວອູ່ເຂົ້າໄປເນາະ. ເຮົາຂີ່ລົດສາມລໍ້ມາຈາກເຂດທ່າເຮືອເນາະ ປະມານບໍ່ຮອດ 10 ນາທີພີ່ນ້ອງ ເຮົາກໍມາຮອດຈຸດແລກ ຈຸດທຳອິດທີ່ເຮົາມາແວ່ກໍຄືຄອນປາສ້ອຍ ຈຸດນີ້ເລີຍເນາະ. ຄອນປາສ້ອຍກໍເປັນອີກຄອນໜຶ່ງ ທີ່ວ່າເປັນສະຖານທີ່ຊາວບ້ານເຂດນີ້ເພິ່ນຈັບປາພີ່ນ້ອງ. ສັງເກດເຫັນກັບດັກປາຫຼາຍເລີຍຢູ່ນີ້. ຄັນຖ້າຊ່ວງໃດມື້ໃດເປັນຊ່ວງປາລ່ອງ ກໍຈະໄດ້ຫຼາຍເລີຍແຫຼະຈຸດນີ້ນະ. ກໍຈະມີຂົວເຂົ້າໄປພີ່ນ້ອງ ເປັນຂົວເຂົ້າໄປຍ່າງ ເຂົ້າໄປໃກ້ກັບນ້ຳຕົກ ຈຸດນ້ຳຕົກ. ໂອ້ ເຂດນີ້ຄັນຖ້າຫາກວ່ານ້ຳຫຼາຍຂຶ້ນນີ້ ໜ້າຈະແຫ້ງພິລຶກເລີຍເນາະ ໜ້າຈະແຫ້ງແລ້ວກະອະລັງການເລີຍແຫຼະ. ໄປເບິ່ງທາງໜ້າ ມີຫຍັງຢູ່ທາງໜ້າ. ໂອ້ ອັນນີ້ກໍສ້າງຂຶ້ນມາໃໝ່ ໜ້າຈະເປັນຮ້ານຄາເຟ້ເນາະ ຍັງບໍ່ທັນສຳເລັດ ຍັງບໍ່ທັນໄດ້ເປີດເທື່ອ. ໂອ້ ຈຸດນີ້ຖືວ່າໃຫຍ່ເຕີບພີ່ນ້ອງ. ນ້ຳແຫ້ງພໍສົມຄວນ ແຕ່ວ່າຊ່ວງນີ້ກໍຄືອຸ່ນໃຈເວົ້າໄປ ນ້ຳບໍ່ໄດ້ໃຫຍ່ເນາະ ນ້ຳບໍ່ຫຼາຍປານໃດ. ແຕ່ວ່າສັງເກດກັບດັກປານີ້ຫຼາຍເລີຍພີ່ນ້ອງ ແບບນີ້ເລີຍເນາະ ເຊັ່ນຢູ່ທາງໜ້ານີ້ ມີຢູ່ທຸກແຈທຸກມຸມເລີຍກັບດັກປາ. ບໍ່ແນ່ໃຈວ່າຊ່ວງໃດທີ່ວ່າມັນລ່ອງຫຼາຍທີ່ສຸດ ກະມີຄົນເຝົ້າລໍຖ້າປາຢູ່. ຄັນຖ້າປາລ່ອງມາກໍຈະເຫັນເນາະ ຈະເຫັນຄ້າງຢູ່ໃນກັບດັກຫັ້ນ. ໜ້າຈະເປັນຕອນຊ່ວງເຊົ້າໆ ຫຼືວ່າຕອນແລງຕອນຄ່ຳນີ້ໜ້າຈະລ່ອງຫຼາຍພີ່ນ້ອງ. ຢູ່ລຸ່ມພຸ້ນກໍມີເຊັ່ນກັນ ຖືວ່າຫຼາຍເລີຍລະ. ໂອ້ ຫຼາຍໆ ພີ່ນ້ອງເອີຍ. ຄອນປ່າສ້ອຍກະຊິປະມານນີ້ພີ່ນ້ອງ ກະຖືວ່າເປັນຈຸດນ້ຳຕົກທີ່ວ່າໃຫຍ່ໂຕພໍສົມຄວນ. ສິ່ງທີ່ເປັນເອກະລັກສະເພາະຄອນປ່າສ້ອຍນີ້ກໍຄື ເພິ່ນໃສ່ກັບດັກປາ ຈັບປາພີ່ນ້ອງ ກະຖືວ່າອະລັງການງານສ້າງພໍສົມຄວນ. ຖ້າເປັນຊ່ວງເຊົ້າໆ ຫຼືວ່າຕອນຄ່ຳນີ້ ປາໜ້າຈະລ່ອງຫຼາຍຢູ່ເນາະ. ສຸດຍອດ. ດຽວລອງຈະຂ້າມຂົວນີ້ໄປທາງນັ້ນຕື່ມ ເຂົ້າໄປໃກ້ກັບຈຸດນ້ຳຕົກຕື່ມ. ໂອ້ ຈຸດນີ້ກໍອີກຈຸດໜຶ່ງເນາະ ທີ່ເພິ່ນວາງກັບດັກປາ. ຈຸດນີ້ກໍເຊັ່ນກັນ ຟາກນີ້. ໂອ້ ຖ້າເປັນຊ່ວງປາລ່ອງນີ້ ໂອ້ ຄັກສຸດເລີຍພີ່ນ້ອງ. ຕອນນີ້ກໍຄືບໍ່ເຫັນປາເນາະ. ໜ້າຈະແມ່ນຊາວບ້ານເພິ່ນມາລໍເກັບປາເນາະ. ສະບາຍດີ. ໝານບໍ່ ມື້ນີ້ໝານບໍ່? ບໍ່ ບໍ່ໝານ. ບໍ່ໄດ້ຫຼາຍປານໃດອະ? ບໍ່ ບໍ່ຫຼາຍ. ໂອ້ ຊ່ວງໃດຊ່ວງປາລ່ອງຫຼາຍທີ່ສຸດ? ຊ່ວງກ່ອນມັນໄດ້ຫຼາຍຢູ່. ໂອ້ ຊ່ວງນີ້ບໍ່ຫຼາຍ. ຊ່ວງນີ້ບໍ່ຫຼາຍປານໃດເນາະ. ມີແຕ່ສ່ຳນີ້ແຫຼະ. ລ້ຽງໄປເລັກໆນ້ອຍໆ ບໍ່ໄດ້ຍາກໄປ. ຊ່ວງທີ່ວ່າປາລ່ອງຫຼາຍທີ່ສຸດຫັ້ນແມ່ນຕອນຄືນບໍ່? ຕອນຄືນ. ກາງຄືນເນາະ. ໂອເຄ ຂອບໃຈ. ວັນກ່ອນມັນກໍລ່ອງໝົດແລ້ວ ໝົດແລ້ວ. ອໍ ໄດ້ນອນເຝົ້າເລີຍເນາະ. ໂອເຄ ຂອບໃຈ. ອໍ ເພິ່ນວ່າຊ່ວງອາທິດນີ້ປາບໍ່ລ່ອງຫຼາຍປານໃດວ່າຊັ້ນ. ລ່ອງຫຼາຍທີ່ສຸດກໍຄືອາທິດແລ້ວ ຊ່ວງຝົນລົງມາໃໝ່ໆ ປາລ່ອງຫຼາຍວ່າຊັ້ນ. ແຕ່ລະວັນແຕ່ລະມື້ຫັ້ນຖືວ່າໄດ້ຫຼາຍຮ້ອຍກິໂລເລີຍລະ. ໂອ້ ນີ້ເລີຍພີ່ນ້ອງ ຄອນປ່າສ້ອຍເນາະ. ຖືວ່າເປັນຄັ້ງແລກ ຄັ້ງທຳອິດທີ່ອຸ່ນໃຈໄດ້ມາເບິ່ງ ໄດ້ມາເຫັນ ໜ້າສົນໃຈຢູ່ ແຕ່ເສຍດາຍບໍ່ແມ່ນຊ່ວງປາລ່ອງ ເພິ່ນກໍພໍໄດ້ຢູ່ວ່າຊັ້ນ ພໍໄດ້ປີ້ງ ພໍໄດ້ຍ່າງຢູ່ເນາະ ເຮັດປາແຫ້ງ ເຮັດປາແດກ ແຕ່ວ່າກໍບໍ່ເຖິງກັບວ່າຫຼາຍ. ໂອ້ ປາບັກຫຼາຍເດ້ຢູ່ນີ້ ປານ້ອຍ ສຸດຍອດພີ່ນ້ອງ ກໍຖືວ່າສວຍງາມເນາະ ບັນຍາກາດໄດ້. ກະຖືວ່າຄຸ້ມຄ່າເຂົ້າມາພີ່ນ້ອງ ມາແວ່ ກະບໍ່ໄດ້ໄກຈາກທາງທີ່ວ່າເຮົາຈອດລົດສາມລໍ້ ອອກຈາກຈຸດທີ່ເຮົາຈອດລົດສາມລໍ້ ແລ້ວກະຊື້ປີ້ເຂົ້າຊົມຜູ້ລະ 20,000 ກີບ ແລ້ວກະເຂົ້າມາຈຸດນີ້ກະຖືວ່າບໍ່ໄດ້ໄກເນາະ. ກະຄືເຮົາຈອດລົດຊື້ປີ້ ແລ້ວກະຍ່າງເຂົ້າມາປະມານ 5 ນາທີນີ້ບໍພີ່ນ້ອງ ບໍ່ໄດ້ໄກ ເຂົ້າມາສະດວກສະບາຍ ແລ້ວກະເຂົ້າມາໄດ້ບັນຍາກາດອີກພີ່ນ້ອງ ບັນຍາກາດດີອີກ. ສະຖານທີ່ງຽບສະຫງົບ. ແຕ່ວ່າກໍຄືອຸ່ນໃຈເວົ້າໄປ ຊ່ວງນີ້ເປັນຊ່ວງຕົ້ນຝົນເດ້ ນັກທ່ອງທ່ຽວກໍບໍ່ມີ ຖືວ່າງຽບສະຫງົບ. ຖ້າເປັນຊ່ວງນັກທ່ອງທ່ຽວຫຼາຍ ໂດຍສະເພາະລະດູການທ່ອງທ່ຽວກໍຄືເລີ່ມເດືອນ 10 ເດືອນ 10 ສາກົນ. ຖ້າເປັນເດືອນ 10 ນີ້ ປາຍຝົນ ບາງປີຫັ້ນກໍຍັງມີຝົນຢູ່ ແຕ່ວ່າບາງປີນີ້ບໍ່ມີ. ກໍເປັນອີກລະດູການໜຶ່ງທີ່ອຸ່ນໃຈມັກທີ່ສຸດ ກໍຄືເດືອນ 10 ຫຼັງຈາກຝົນແລ້ວ ທຸກສິ່ງທຸກຢ່າງກໍຍັງຂຽວງາມ. ແຕ່ບັນຫາກໍຄືວ່າຊ່ວງນັ້ນປາອາດຈະບໍ່ລ່ອງບໍ ກໍບໍ່ແນ່ໃຈເນາະ. ເດືອນ 10 ນີ້ນັກທ່ອງທ່ຽວຍັງບໍ່ຫຼາຍເທື່ອ ແຕ່ວ່າເດືອນ 11 ໄປຊ່ວງໜາວ ນັກທ່ອງທ່ຽວກໍຈະຫຼາຍຂຶ້ນພີ່ນ້ອງ. ກະຊິປະມານນີ້ພີ່ນ້ອງເອີຍ ສຳລັບຄອນປາສ້ອຍເນາະ ຢູ່ທີ່ດອນຄອນນັ້ນເອງ. ກະຖືວ່າສວຍງາມ ບັນຍາກາດດີ ແຕ່ເສຍທີ່ບໍ່ເຫັນປາເນາະ. ໂອເຄ ກະຊິປະມານນີ້ພີ່ນ້ອງ. ສຳລັບຈຸດຕໍ່ໄປ ອຸ່ນໃຈຈະພາໄປເບິ່ງຫຼີ່ຜີເນາະ ຫຼີ່ຜີ ຫຼືວ່າຕາດສົມພະມິດ ກະຢູ່ດອນຄອນເຊັ່ນດຽວກັນເນາະ. ຈະພາໄປເບິ່ງວ່າຕອນນີ້ເປັນຈັ່ງໃດລະ. ໂອເຄ ເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຖ້າທ່ານໄດ້ເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ ສະບາຍດີພີ່ນ້ອງ. ບາຍບາຍ.